ເອົາ ໂດຍ ປະຕູ ເອົາ ບໍ່ ໄປ ໄປແຫຼະເດີ ເອົາ ຢ່າເດີ ໄປພຸ້ນກ່ອນເດີ. ໂດຍ ໂດຍ ຢ່າ ລາວມອງບໍ່ເຫັນ ເອົາ ພໍດີນັດທາງພໍ່ຊ່າງເນາະ ສອງພໍ່ຊ່າງ ພີ່ນ້ອງເອີຍ ມາເບິ່ງເນາະ. ອັນຍ່າງໄປພຸ້ນກ່ອນລະ ບໍ່ ເຈົ້າບໍ່ຍ່າງມາກໍຢ່າລຸກ. ທາງນ້ອງປັອບນີ້ 6 ຄູນ 7 ບໍ່ພໍ່? 6 ຄູນ 6 ແມ່ນ 7 ກັບອັນນ່າ ແມ່ນ 7 ກັບຊົງອອກ ຊົງຄອນຫັ້ນແຫຼະເນາະ. ໂດຍ ເທົ່າກັບເປັນ 6 ຄູນ 6 ເນາະ. ໂດຍ ສະຫຼຸບງ່າຍໆເລີຍກະຊົງສະໄຕນີ້ ຈະເຮັດແບບຄືເຮືອນທາງນ້ອງປັອບເລີຍພໍ່. ເຮັດແບບດຽວເນາະ. ແບບດຽວ ຊົງສະໄຕແບບດຽວກັນເລີຍ. ໂດຍ ອອກມາແຕ່ປ່າບັດໄດ້ໝາກສາລີບັດນີ້ພີ່ນ້ອງເອີຍ. ເອົາ ອັນນີ້ເປັນເຄື່ອງນອນອັນນີ້ເດີ. ໂດຍ ເຄື່ອງຫົ່ມເຄື່ອງນອນ. ພໍແລ້ວ. ລູກເຮົານີ້ຫາມັດຕາບອດ. ແນວໃດກໍ ແມ່ຕູ້ລາວຕົກໃຈພີ່ນ້ອງ ໃຜລາວວ່າ. ໂດຍ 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 ເອົາ ຫັ້ນລະ ຍ່າງມານີ້ກ່ອນກໍໄດ້ນີ້. ເອົາ ພີ້ ໃຫ້ລາວຍ່າງມາພີ້ ແມ່ຕູ້. ພໍ່ຕູ້ ໃຫ້ລາວຍ່າງມາພີ້. ບໍ່ ໃຫ້ລາວຍ່າງມາຂ້າງໆນີ້ກໍໄດ້ນີ້. ເອົາ ຖອຍມາພີ້ກ່ອນ ແມ່ຕູ້ ເຂົ້າມາພີ້. ດຶງແຂນລາວເຂົ້າມາພີ້. ໂອເຄ ເອົາ ເອົາ ເອົາແຫຼະພີ່ນ້ອງເນາະ ມື້ນີ້ມາເປີດພາບກະມາຢູ່ເຂດຂອງທາງນ້ອງຄຳດີອີກຄືເກົ່າເນາະ ຫຼືວ່າທາງພໍ່ຕູ້ເນາະ. ເອົາ ພໍ່ຕູ້ເບິ່ງເດີ ນີ້ໄມກ່ອນ. ເອົາ ທາງອັນນ່າ ເອື້ອຍປັ້ນນີ້ ຊ່ວງນີ້ນີ້ທາງເອື້ອຍເພິ່ນຈະໄປຂາຍໜໍ່ໄມ້ຢູ່ຫວຽດພີ່ນ້ອງເນາະ ກໍເລີຍອັນນ່າ ບໍ່ວ່າງເນາະ. ບໍ່ເປັນຫຍັງພີ່ນ້ອງເນາະ ເຮົາກະຊ່ວງນີ້ພໍ່ຕູ້ໄຄແດ່ ຊ່ວງນີ້ລາວກໍເວົ້າລາວໄດ້ແດ່ພີ່ນ້ອງເອີຍ ເວົ້າລາວໄດ້ ແລ້ວກະບໍ່ຊຽງເວົ້າໄປລາວກໍເຂົ້າໃຈເບິດແລ້ວນະພີ່ນ້ອງເນາະ. ກໍເລີຍໃຫ້ທຳໃຫ້ການທີ່ສົນທະນານີ້ກະເຂົ້າໃຈທັງຜູ້ສຳພາດ ແລ້ວກໍທັງຜູ້ເບິ່ງທັງຜູ້ຊົມແດ່ບາດນີ້ພີ່ນ້ອງເນາະ. ໂດຍ ກໍຄືເກີດຈາກທາງບໍ່ຊຽງນີ້ເຂົ້າມາເລື້ອຍເນາະ ລາວກໍເລີຍເວົ້າລາວໄດ້ນະພີ່ນ້ອງເນາະ. ໂດຍ ເອົາ ຫັ້ນແຫຼະພີ່ນ້ອງເນາະ ກ່ອນອື່ນກະ ສະບາຍດີເດີ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນກັບບໍ່ຊຽງກະນີ້ແຫຼະພີ່ນ້ອງເນາະ ໝອນ ເສື່ອ ໄດ້ສາດເນາະ ແລ້ວກໍກັບມຸ້ງພີ່ນ້ອງເອີຍເນາະ. ຊິມາໃຫ້ທາງພໍ່ຕູ້ລາວນີ້ແຫຼະ ຕັ້ງເທື່ອແລ້ວມານອນຢູ່ອັນນ່າເຮືອນນ້ອຍເນາະ. ໂດຍ ເຈົ້າມານອນແລ້ວບໍ່? ຍັງ. ທັນໄດ້ນອນບໍ່? ກັບມື້ວານນີ້ຊື້ຜ້າວັດມາໃຫ້ເນາະພີ່ນ້ອງເນາະ. ອັນນີ້ກໍເປັນເງິນປັດໄຈຂອງທາງອາຈານທີ່ໄດ້ຝາກເງິນມານະ ເຮັດທາງກະຕູບນີ້ແຫຼະເນາະ ທາງເຮືອນນ້ອຍນີ້ແຫຼະພີ່ນ້ອງ. ກໍຖືວ່າສຳເລັດໄປແລ້ວ ແລ້ວກໍມື້ນີ້ເງິນຈຳນວນທີ່ເຫຼືອນະ ບໍ່ຊຽງກໍໄດ້ຊື້ຜ້າບັດກັບເສື່ອກັບສາດ ກັບມຸ້ງນີ້ແຫຼະພີ່ນ້ອງ ມາໃຫ້ທາງຄອບຄົວລາວເນາະ. ໂດຍ ແລະກະເຮົາມີນັດໝາຍກັນພີ່ນ້ອງເອີຍ ສຳລັບທາງຄອບຄົວນ້ອງຄຳດີ ພໍດີບໍ່ຊຽງນັດທາງພໍ່ຊ່າງ ພໍ່ຊ່າງເກດກັບທາງພໍ່ຊ່າງແຫຼ້ເນາະ ທີ່ FC ເຮົາກະຢາກໃຫ້ມາພູດມາຄຸຍເບິ່ງໜ້າງານນຳກັນເລື່ອງຄ່າຊ່າງເນາະ ຖ້າວ່າມີການປຸກສ້າງຂຶ້ນຫັ້ນນະພີ່ນ້ອງເນາະ. ເຮືອນຫຼັງໃຫຍ່ຂອງທາງພໍ່ຕູ້ລາວ ໂດຍ ຫຼືວ່າທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ. ຕອນນີ້ທາງພໍ່ຊ່າງເຮົາມາຮອດແລ້ວບໍ່? ຮອດແລ້ວ. ໂອເຄເນາະພີ່ນ້ອງເອີຍ ດຽວເຮົາກະຈະໄປນຳສະເໜີໃຫ້ທາງພໍ່ຊ່າງ ແລ້ວກະເພິ່ນຊິວ່າລາຄາເທົ່າໃດເນາະພີ່ນ້ອງເນາະ ຮູບຊົງ ໂດຍ ຮູບຮ່າງເນາະ. ກະຍົກຕົວຢ່າງກະຄືເອົາງ່າຍໆເລີຍນີ້ ຈະເປັນແບບກັບເຮືອນທາງນ້ອງປັອບເນາະພີ່ນ້ອງເນາະ. ໂດຍ ໄປຫັ້ນແຫຼະ ດຽວເອົາຕົວນີ້ໄປພຸ້ນກ່ອນເນາະ. ເອົາ ໂດຍ ປະຕູ ເອົາ ບໍ່ ໄປ ໄປແຫຼະເດີ ເອົາ ຢ່າເດີ ໄປພຸ້ນກ່ອນເດີ. ໂດຍ ໂດຍ ຢ່າ ລາວມອງບໍ່ເຫັນພີ່ນ້ອງ. ຢູ່ ໂອເຄ ມີຕູ້ຫັ້ນລະ ໃຫ້ລາວຢູ່ເຮືອນຫັ້ນລະ. ໄປ ໄປພຸ້ນລະ ໄປທີ່ດິນພຸ້ນລະ. ຊື້ມາໄວ້ພີ່ນ້ອງເນາະ ມານອນເຝົ້າ ຫຼືວ່າບໍ່ນອນກະຈັ່ງວ່າກັນ. ອັນນີ້ກະຂຶ້ນຢູ່ກັບລາວເນາະ ເພາະວ່າມານອນກະ ມັນກະເຄື່ອງຂອງຍັງບໍ່ທັນໄດ້ມີຫຍັງນະພີ່ນ້ອງ. ຖ້າວ່າມີເຄື່ອງຂອງມາແລ້ວຈັ່ງນອນເຝົ້າ ແລ້ວກະຈັ່ງອັນນ່າ ອັນນີ້ນຳເນາະ. ໂດຍ ໂອ້ ພີ່ນ້ອງເອີຍ ກົກໄມ້ຕັດເຫຼືອແຕ່ລ້ອນປາຍອີກຊີກຢູ່. ເຮືອນນ້ອຍທາງປະຕູນີ້ບໍ່ມີບັນໄດຂຶ້ນເດີພີ່ນ້ອງເອີຍ ໄມ້ເຮົາເບິດແລ້ວເນາະ. ໂດຍ ຄັນວ່າອີ່ປັນຢູ່ ຕະກີ້ວ່າຊິເວົ້າວ່າໃຫ້ລາວ ອັນນ່າ ໃຫ້ຊ່າງເພິ່ນເຮັດບັນໄດ ພໍໄດ້ໄຕ່ຂຶ້ນຢູ່ພີ່ນ້ອງ ເບິດພໍດີເລີຍ. ກໍເລີຍຢາກຂຶ້ນຍາກແດ່ຈັກໜ້ອຍເນາະ. ໂອ້ ເອົາ ພໍ່ຊ່າງມາແລ້ວ. ໂອ້ ບໍ່ໄດ້ພໍ້ກັນແຕ່ເຫິງເລີຍເດ້ນີ້ເນາະ. ຕັ້ງແຕ່ເຮືອນນ້ອງປັອບພຸ້ນພີ່ນ້ອງເອີຍ. ເອົາຂຶ້ນເທິງກ່ອນກໍໄດ້ ປະຕູ ໃຫ້ນ້ອງຄຳດີຮັບເອົາກໍໄດ້. ເອີຍ ໂອເຄ ເອົາລະເນາະ ນີ້ແຫຼະ ຮຽບຮ້ອຍແລ້ວພີ່ນ້ອງເອີຍ. ໄປ ອັນພໍ່ຊ່າງລົງມາພີ້ກ່ອນກໍໄດ້ເຈົ້າ ລົງມາ ມາຢືນຢູ່ພີ້ກໍໄດ້. ມາໄປຢືນຢູ່ພຸ້ນລະ ໄປກ່ອນພຸ້ນກໍໄດ້ເນາະ. ເຈົ້າມາຮອດແຕ່ເຫິງແລ້ວບໍ່? ນັ່ງເຫິງແລ້ວກໍເລີຍໂທໃສ່. ພໍດີເຮົາອັນນ່າຢູ່ນີ້ແຫຼະ ອັບໂຫຼດຄລິບຢູ່ ກໍເລີຍບໍ່ໄດ້ພາເຂົ້າມາ. ໄປເນາະ ມາຢືນຢູ່ຂອນໄມ້ພີ້ດີກວ່າພີ່ນ້ອງ ມັນຈັ່ງເຫັນມຸມເນາະ. ນັ່ງຄຸຍນຳນີ້ກ່ອນ. ໂອ້ ອັນນີ້ຄັນວ່າຕັດໃບມາແລ້ວນີ້ ມັນກໍຕ້ອງຕາຍແລ້ວ ໂຕນີ້ ກົກໄມ້ນີ້ເນາະ. ໂດຍ. ຕາຍບໍ່? ຕັດກົກໃບມັນບໍ່? ເພາະວ່າຊົງຊິຕາຍ ເຮົາເບິ່ງນີ້. ບໍ່ຕາຍຕິ ມັນກະປົງໄມ້. ຍ້ອນວ່ານັ້ນກະໄດ້ຕັດເອົາເຮັດເສົາເນາະ ເຮັດໄມ້ເຊັດເນາະ. ໂດຍ ອັນນັ້ນກະ ເພາະວ່າມັນອັນນັ້ນເດ້. ໄປຫັ້ນລະ ນັ່ງນີ້ກ່ອນກໍໄດ້. ປະຕູ ເອົາຜ້າບັດອອກແດ່. ບໍ່ ນີ້ໆ ເອົາຜ້າບັດນີ້ອອກໄປ ເຈົ້າຊິຍ່າງໄປໃສ? ຫັ້ນລະ ເສົານີ້ບໍ່ປົກໄວ້ກໍຢ່າໃຫ້ມັນອັນນັ້ນໂລດເນາະ ໃຫ້ມັນຈັ່ງແຂງ. ໂດຍໆ ອ່ະ ນຳມານັ່ງນີ້ກ່ອນກໍໄດ້ ເພາະນັ່ງລົງເສົານີ້ກ່ອນກໍໄດ້ເນາະ ຍັນວ່າຢືນ ຍັນວ່າເມື່ອຍແຂ້ງເມື່ອຍຂາ. ເອົາ ນັ່ງໆ ເອົາ ປະຕູ ນັ່ງໆ ຕຸກຸ ຕຸກຸ ຕຸກຸ. ໂອເຄ ເອົາ ດຽວນັ່ງພູດຄຸຍນຳກັນນີ້ແຫຼະພີ່ນ້ອງເອີຍ. ນ້ອຍຈະໄດ້ໄປນັ່ງດູ. ຫັ້ນແຫຼະ ໄດ້ຢູ່ດອກເນາະ. ເອົາ ຂໍນັ່ງນຳແດ່ຊະພໍ່ເນາະ. ໂດຍ. ເອົາ ກ່ອນອື່ນກໍສະບາຍດີນຳກັນອີກຮອບໜຶ່ງເນາະ. ໂດຍ. ປະຕູ ເອົາໄມ້ມາພີ້ແດ່. ປົດໄມ້ມາກ່ອນ. ໂອເຄ ນັ້ນແຫຼະ. ເຮົາກະເຂດທາງແມ່ນ້ອງເອິງກະດຽວຈັ່ງວ່າຈັ່ງຄຸຍນຳກັນອັນນັ້ນເນາະ ເພາະວ່າ ໂດຍ ຕອນນັ້ນເຮົາກະຄຸຍນຳກັນແລ້ວພີ່ນ້ອງເນາະ ມີແຕ່ວ່າລໍທາງງົບມາເພີ່ມເຕີມ ຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນເນາະ. ເອົາ ພໍດີນັດທາງພໍ່ຊ່າງເນາະ ສອງພໍ່ຊ່າງພີ່ນ້ອງເອີຍ ມາເບິ່ງເນາະ. ອັນຍ່າງໄປພຸ້ນກ່ອນລະ ບໍ່ ເຈົ້າບໍ່ຍ່າງມາກໍຢ່າລຸກ. ເພາະວ່າອັນຮອບກ່ອນໜ້າຖັດໄປນີ້ ເຮົາກໍໃຫ້ທາງຊ່າງຢູ່ທີ່ເພິ່ນປຸກກະຕູບນີ້ ເຮົາກໍພູດຄຸຍຮູ້ຈັກນຳກັນໄປແລ້ວນະພີ່ນ້ອງເນາະ. ໂດຍ. ແຕ່ວ່າຫຼາຍຄູ່ຫຼາຍຄົນ FC ກໍວ່າ ບໍ່ເຊີງຄືບໍ່ເອົາທາງພໍ່ຊ່າງທີ່ສ້າງບ້ານນ້ອງປັອບນີ້ມາພູດມາຄຸຍເບິ່ງ ທັງເທື່ອພໍ່ເພິ່ນວ່າລາຄາກໍພໍພັງແດ່ວ່າຊັ້ນເນາະ ກໍບວກກັບໜ້າງານກໍໂອເຄແດ່ ກັບພີ່ນ້ອງ FC ກໍຕິດຕາມມາ ຖືວ່າ FC ຫຼາຍນະພີ່ນ້ອງເອີຍ ຄັນຊິເວົ້າກໍເນາະ ທາງພໍ່ຊ່າງນີ້ ທຳໃຫ້ຄວາມ FC ແລ້ວກໍທາງຜູ້ໃຫຍ່ທີ່ຮັກແພງ ແລ້ວກໍຖືວ່າລະດັບໜຶ່ງແລ້ວລະພີ່ນ້ອງເນາະ. ເພາະທີ່ຜ່ານມາເພິ່ນກໍມອບແນວຢູ່ແນວກິນໃຫ້ແດ່ເນາະ ບໍ່ແມ່ນຊ່ອງບໍ່ເຊງ ກໍຊ່ອງທີມງານເນາະ. ໂດຍ. ຖືວ່າເປັນເຄົາລົບທີ່ທາງພີ່ນ້ອງ FC ທາງພໍ່ລຸງທີ່ຜູ້ໃຫຍ່ເພິ່ນໃຫ້ການສະໜັບສະໜູນ ຄັນຊິເວົ້າກັບພີ່ນ້ອງເນາະ ກໍເລີຍເອີ້ນມາມື້ນີ້ ນັດທາງພໍ່ຊ່າງມາພູດມາຄຸຍ ແລະ ຊີ້ແຈງທາງພໍ່ລຸງ FC ເຮົາຮັບຮູ້ນຳກັນເນາະ. ເອົາ ກະນີ້ແຫຼະພີ່ນ້ອງ ເຮືອນທາງນ້ອງປັອບນີ້ 6 ຄູນ 7 ບໍ່ພໍ່? 6 ຄູນ 6 ແມ່ນ 7 ກັບອັນນ່າ ແມ່ນ 7 ກັບຊົງອອກ ຊົງຄອນຫັ້ນແຫຼະເນາະ. ໂດຍ. ເທົ່າກັບເປັນ 6 ຄູນ 6 ເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງ ກະຊິປະມານນັ້ນເນາະ. ນີ້ແຫຼະ ຊິມາພູດມາຄຸຍນຳກັນ ເຮືອນທາງປະຕູນີ້ເນາະ. ງົບຍັງບໍ່ພໍພີ່ນ້ອງ ແຕ່ວ່າເຮົາຖາມນຳສະເໜີກ່ອນເນາະ ຄືເຮົາເວົ້າຫັ້ນແຫຼະ. ໂດຍ. ສະຫຼຸບງ່າຍໆເລີຍກະຊົງສະໄຕນີ້ ຈະເຮັດແບບຄືເຮືອນທາງນ້ອງປັອບເລີຍພໍ່? ເຮັດແບບດຽວເນາະ. ແບບດຽວ ຊົງສະໄຕແບບດຽວກັນເລີຍ. ໂດຍ. ແອ້ມໜ້າປິດເບິດເລີຍເນາະ ກັນຂະໂມຍ. ໂດຍ ໂດຍ. ກັນຂະໂມຍ ກັນແບບ ຄັນຊິວ່າເຮົາເຂົ້າໄປແລ້ວໃຫ້ມັນປິດເປັນເຮືອນໃຫຍ່ເລີຍຊະເນາະ. ໂດຍ. ແຕ່ວ່າປະຕູນີ້ກະ ປະຕູຄູ່ນີ້ກະຈະເອົາເປີດເຂົ້າໃນເນາະ ພີ່ນ້ອງເນາະ ອັນນີ້ກະຈັ່ງວ່າກັນ ແຕ່ວ່າມັນຈະແຕກຕ່າງກະຄືເປັນເສົາປູນຕໍ່ໂຕນີ້ເນາະ. ເສົາປູນຕໍ່ນີ້ກໍຄືວ່າໃນລາຍລະອຽດມັນກໍຕ້ອງເນັ້ນຄວາມລະອຽດ ຫຼືວ່າຄວາມແໜ້ນໜາຖາວອນ ມັນກໍຍົກໃຫ້ ມັນກໍຕ້ອງໂຕນີ້ຢູ່ແລ້ວເນາະ. ໂດຍ. ເພາະວ່າມັນເປັນເສົາປູນເຮົາຊຽນເດ້ເນາະພໍ່ເນາະ. ເອົາ ກໍຄວາມແຕກຕ່າງກໍແຄ່ວ່າຕໍ່ເສົາປູນໂຕນີ້ແຫຼະເນາະ ຕໍ່ເສົາປູນນີ້ແຫຼະ ເກົ້າເສົາຄືກັນ ເພາະກວ້າງຍາວສ່ຳກັນກັບເຮືອນນ້ອງປັອບ ຊົງສະໄຕດຽວ ແບບນັ້ນແຫຼະ ຄືຊຸມເຈົ້າເຮັດຫັ້ນແຫຼະ ແບບດຽວກັນຫັ້ນແຫຼະ. ເຮັດແບບດຽວເບິດເນາະ. ເອີ ແບບດຽວກັນຫັ້ນແຫຼະ. ເສົາໂຕນີ້ 2 ແມັດ 5 ບໍ່? 2 ແມັດ 50 ພໍສ່ຳກັນກັບເຮືອນແມ່ນ້ອງເອິງ ຂະໜາດດຽວສ່ຳກັນ 55 ເປັນບາຄູ່ຄືກັນ ແບບດຽວກັນເນາະ. ຫັ້ນແຫຼະ ເອົາ ດຽວຟັງທາງພໍ່ເພິ່ນນຳສະເໜີ ເວົ້າແບບເວົ້າລາຄາແມ່ນບໍ່? ໂດຍ ຖາມເລື່ອງລາຄາເນາະ ແຈ້ງທາງຜູ້ໃຫຍ່ ທາງ FC ນີ້ແຫຼະເນາະ. ໂດຍ ກໍຢາກ ຄືວ່າຢາກວ່າສາມນີ້ແຫຼະ. ສາມ ແບບວ່າໂຕນັ້ນເປັນ 26 ແມ່ນບໍ່? ໂຕນີ້ມັນຊາໜ້ອຍໜຶ່ງ ຊາກັບເສົາປູນນັ້ນແຫຼະ ເອົາຂຶ້ນເທື່ອລະແບບເສົາຄືກັນນະ ເສົາເອົາຂຶ້ນກໍເທື່ອ ໂດຍ ໂດຍ ເທື່ອລະເສົານັ້ນນະ. ແມ່ນ ມັນຕ້ອງເທື່ອລະເສົາເນາະ. ໂດຍ. ເພາະວ່າໃນຄວາມທີ່ມັນກໍຢາກ ເພາະວ່າມັນບໍ່ແມ່ນເຮືອນຍົກພ້ອມກັນເດ້ເນາະ. ໂດຍ ແມ່ນ ເປັນເຮືອນແບບຂັ້ນຕອນຫັ້ນນະພີ່ນ້ອງເອີຍ. ແມ່ນ ແບບບໍ່ໃຊ້ຄົນບ້ານອີກ. ໂດຍ ມີແຕ່ຊ່າງຢ່າງດຽວເລີຍ. ໂດຍ. ເປັນງານແບບໃຊ້ຊ່າງເລີຍ ຄົນບ້ານນີ້ຈະບໍ່ໄດ້ຫຍຸ້ງກ່ຽວນຳ ອັນນີ້ ບໍ່ຫຍຸ້ງກ່ຽວ ເພາະວ່າລາຄານີ້ເນາະ ກໍຂຶ້ນຢູ່ກັບ ໂດຍ ຊ່າງເບິດເລີຍນະພີ່ນ້ອງ. ເອົາ ກະ 30 ແມ່ນບໍ່ພໍ່? ໂດຍ. 30 ລ້ານເນາະ. ໂດຍ. 30 ລ້ານກີບ. ເຮືອນນ້ອງປັອບນີ້ 26 ລ້ານພີ່ນ້ອງເອີຍ 26 ລ້ານ ແອ້ມເບິດເລີຍເນາະ. ອັນນີ້ກໍ ໂດຍ ແອ້ມເບິດເລີຍ ອັນນີ້ກໍ 30 ລ້ານ. ອັນນີ້ກໍ 30 ລ້ານ ແຕ່ວ່າເຮືອນນ້ອງປັອບນະ 26 ເນາະ ແຕ່ວ່າມັນ ໂດຍ ຈະແຕກຕ່າງກໍຄືມາເພີ່ມ ເສົາປູນເນາະ ມາເພີ່ມໂຕນີ້ເປັນປູນ ແລ້ວກໍກັບອັນນ່າ ລົບອອກໄປທາງ ເວລາເຮົາຍົກຍໍມືຄົນນີ້ກໍຈະບໍ່ແບບນັ້ນນະພໍ່ເນາະ. ອັນນີ້ ໂດຍ ໃຊ້ແຕ່ຊ່າງຢ່າງດຽວເລີຍ ໃຊ້ແຕ່ຊ່າງຢ່າງດຽວ ເທົ່າແລ້ວເລີຍ ເທົ່າແລ້ວເລີຍ ຈົນແບບວ່າຂຶ້ນຢູ່ກັບຊ່າງເລີຍນະພີ່ນ້ອງ ຄັນຊິເວົ້າ. ແລ້ວກໍເຮົາກໍບໍ່ໄດ້ຫຍຸ້ງແບບວ່າອາຫານການກິນເນາະ ໂດຍ ລາຜູ້ຄົນມາຍໍປະມານນີ້ນະພີ່ນ້ອງເນາະ. ເທົ່າກັບເພີ່ມກໍ 4 ລ້ານເນາະ. ໂດຍ ເພີ່ມ 4 ລ້ານ. 4 ລ້ານ ເພາະວ່າເຮືອນນ້ອງປັອບນີ້ກໍ 26 ລ້ານພີ່ນ້ອງ 26 ລ້ານກີບ. ໂອເຄ ເອົາ ຈັ່ງໃດກະທາງບໍ່ຊຽງນີ້ກໍຕັດສິນໃຈບໍ່ໄດ້ແຫຼະພີ່ນ້ອງເນາະ ຂຶ້ນຢູ່ກັບພີ່ກັບນ້ອງ ແລ້ວກໍທາງຜູ້ໃຫຍ່ເນາະ. ໂດຍ. ທີ່ມີສ່ວນຮ່ວມ ແລ້ວກໍ FC ທີ່ຕິດຕາມເນາະ ເບິ່ງນຳກັນຕັ້ງແຕ່ຕົ້ນຈົນຈົບພຸ້ນແຫຼະພີ່ນ້ອງ ຈົນມາຮອດມື້ນີ້ ແລ້ວກໍວ່າລາຄານີ້ພໍຟັງບໍ່ ຫຼືວ່າແພງເກີນ ຫຼືວ່າຕ່ຳເກີນເນາະ. ໂດຍ. ອັນນີ້ກໍຝາກທາງປ້າລຸງ FC ເນາະ ທີ່ມີ ແລ້ວກໍທາງຜູ້ໃຫຍ່ທີ່ມີສ່ວນຮ່ວມໃນການໃນຄັ້ງນີ້ເນາະ ວ່າລາຄານີ້ພໍຟັງບໍ່ເນາະ. ແລະພີ່ນ້ອງ ກໍເຮົາກໍລອງໄຕ່ຕອງເບິ່ງເນາະວ່າ ໂດຍ. ລາຄາເຮືອນນ້ອງປັອບນີ້ 26 ລ້ານ ທາງພໍ່ເພິ່ນເອົາ ແລ້ວກໍບໍ່ແມ່ນເສົາໂຕນີ້ນະພີ່ນ້ອງ ບັດນີ້ເພີ່ມມາເປັນ 4 ລ້ານ ແລ້ວກໍມາເສົາໂຕນີ້. ແຕ່ວ່າໜ້າວຽກງານນີ້ຈະ ຄືເຮືອນພໍ່ຕູ້ນີ້ຈະມອບໃຫ້ທາງຊ່າງເບິດເລີຍ ອັນນີ້ນະພີ່ນ້ອງ. ຊ່າງເພິ່ນກອບກຳຂໍ້ມູນນະ ຄັນຊິເວົ້າກັນເນາະ. ໂດຍ. ຮູ້ລາຍລະອຽດເລີຍ ປະມານນີ້ນະພີ່ນ້ອງ. ແລ້ວກໍຊິບໍ່ໄດ້ຫຍຸ້ງຍາກແບບວ່າຜູ້ຄົນແບບມາແລ່ນພຸ້ນແລ່ນພີ້ເນາະ. ໂດຍ ແມ່ນ. ໂອເຄ ໂອເຄ ເອົາ ກະລາຄານີ້ຝາກພີ່ຝາກນ້ອງ FC ເຮົາເນາະ ອອກຄວາມຄິດເຫັນນຳກັນພີ່ນ້ອງເນາະ 30 ລ້ານກີບ ປະມານນີ້ເນາະ. ໂດຍ. ໂອເຄ ເອົາ ບາດນີ້ກະຖືວ່າເຂດທາງພໍ່ຕູ້ແລ້ວຄັບ ປະມານສ່ຳນີ້ກ່ອນ ບາດນີ້ພີ່ນ້ອງເນາະ. ດຽວຂໍອະນຸຍາດໂຍກຍ້າຍໄປຖາມທາງໜ້າງານທາງພໍ່ກ່ອນບາດນີ້ເນາະ. ຕອນນີ້ຍັງບໍ່ທັນໄດ້ເຮັດໃສ່ບໍ່ເຈົ້າ? ຍັງ. ຍັງບໍ່ທັນໄດ້ເຮັດ. ທາງເຂດຢູ່ບ້ານສຳຫາພຸ້ນກໍຊຸມເຈົ້າບໍ່ຊິໄປເປັນໄປເຮັດຄືເກົ່າ? ກໍຍັງບໍ່ທັນ ໄປ ກໍຍັງບໍ່ທັນໄດ້ຮູ້. ມີແຕ່ຖາມກັນໄປຊື່ໆ. ແຕ່ວ່າເກີ່ນໄວ້ເນາະ. ເກີ່ນໄວ້. ໂດຍ. ແຕ່ວ່າບໍ່ຮູ້ວ່າເພິ່ນຊິເອົາຊ່າງໃດແທ້ນັ້ນກະເນາະ. ໂດຍ. ກໍຈັ່ງວ່າກັນເນາະ. ເອົາ ຈັ່ງໃດກະເລື່ອງໜ້າງານນີ້ຫຼາຍຢູ່ແລ້ວເນາະ. ທາງພໍ່ນີ້ຕຽມຮ່າງກາຍໄວ້ດີໆໂລດ ຕອນນີ້ນະພີ່ນ້ອງເນາະ. ກໍເປັນທີ່ ໂດຍ ເຄົາລົບທາງພີ່ນ້ອງ FC ປ້າລຸງ ຫຼືວ່າທາງຜູ້ໃຫຍ່ໃຫ້ນັບຖືເນາະ ຄັນຊິເວົ້າກະເລີຍ ນີ້ແຫຼະພີ່ນ້ອງ ເຮົາກໍຫັນມານີ້ແດ່ເນາະ. ໂດຍ. ທາງເຮືອນພໍ່ຕູ້ນີ້ງົບຍັງບໍ່ພໍໂຕນີ້ນະເນາະ ແຕ່ວ່າມື້ນີ້ມານຳສະເໜີກ່ອນ. ໂດຍ. ອັນວ່າໂຍກໄປທາງເຂດແມ່ນ້ອງເອິງນີ້ ຕອນນີ້ນີ້ໄມ້ນີ້ເຮົາສັ່ງມາຄົບແລ້ວ ມາມື້ວານນີ້ມາຄົບເບິດເລີຍ. ໂດຍ. ທັງເສົາ ໄມ້ເສັ້ນ ໄມ້ຄື ໄມ້ຄາງ ຄົບເບິດແລ້ວ. ຍັງແຕ່ເສົາປູນຄືເກົ່າ. ເສົາປູນນີ້ກໍໜ້າຈະສົ່ງມື້ອື່ນ ຖືວ່າຄົບແລ້ວແຫຼະພີ່ນ້ອງເອີຍເນາະ ຄົບແລ້ວເນາະ ມີແຕ່ວ່າເບິ່ງກ່ອນເລື່ອງແຮ່ຊາຍ ແຮ່ຊາຍທີ່ເຮົາຈະເອົາມາຝັງນີ້ແຫຼະເນາະພໍ່ເນາະ. ໂດຍ. ແຮ່ຊາຍກັບປູນໂຕນີ້ ກໍຖ້າວ່າມີຫຍັງເພີ່ມເຕີມຈັ່ງໃດ ດຽວບ່າວຊຽງຊິແຈ້ງພີ່ແຈ້ງນ້ອງນຳກັນອີກເນາະ ຖືວ່າມີຜູ້ໃຫຍ່ສົມທົບມາຊ່ອຍລາວທາງເຂດແມ່ນ້ອງເອິງພີ່ນ້ອງເນາະ. ກະເບິ່ງນຳຟ້າຝົນອາກາດນີ້ແຫຼະເນາະ. ເບິ່ງໂຕນີ້ນຳກ່ອນ ໂຕນີ້ນຳອີກເດ້ເນາະພໍ່ເນາະ. ແມ່ນ. ແຕ່ວ່າ ມັນບໍ່ຕົກຍັງໄຄ ເພາະຂຸດແລ້ວກໍມັນຖົມອີກຄືເກົ່າ. ແມ່ນ. ຂຸດຂຸມ ຈັກໜ່ອຍບັດຂຸດແລ້ວບັດນ້ຳທະລັກລົງໄປເນາະ. ເຕັມຄືເກົ່າ. ເຕັມລົງໄປບັດຊິ ໂອ້ຍ ລຳບາກອີກແຫຼະເນາະ. ໄດ້ຕັ້ງເສົາກໍຍັງວ່າໄຄແດ່. ຄັນເຮົາຕັ້ງເສົາມັນແໜ້ນໂຕໄຄເນາະ. ແມ່ນ. ເອົາ ກະມີແຕ່ວ່າຟັງເບິ່ງປະໂຫຼໂກຂ່າວແລ້ວພໍ່ເດີ. ໂດຍ ໂດຍ. ເພີ່ມເຕີມຈັ່ງໃດ ດຽວເຮົາຊິໂທຫາ ເຮົາຊິແຈ້ງໄວ້ປະມານຈັກມື້ໜຶ່ງສອງມື້ກໍໄດ້ເນາະ. ໂດຍ. ເບິ່ງນີ້ແຫຼະພີ່ນ້ອງ ເບິ່ງທາງຟ້າຝົນອາກາດນີ້ແຫຼະເນາະ. ມື້ຄືນນີ້ກໍຕົກແທ້ຕົກວ່າ ຕົກແຮງຊ້ຳ. ຄູ່ຄືນເລີຍນະ ມັນຕົກ. ຟ້າຝົນກໍຕົກໜັກເນາະ ຕົກຊຸຄືນເລີຍພີ່ນ້ອງ ເອົາເລື່ອງຢູ່. ເອົາ ສະເໜີພໍ່ເດີເນາະ. ໂດຍ. ນັດທາງພໍ່ຊ່າງທັງສອງພີ່ນ້ອງເອີຍ ມາພູດມາຄຸຍແຈ້ງນຳກັນ ໄປເນາະ ເຊໂປນແຫຼະ ໄປເຊໂປນບ້ານດົງພຸ້ນ. ເປັນຫຍັງ ຄັນວ່າເຂົ້າໜ້າວຽກງານກໍຈັ່ງນຳກັນຄືເກົ່າຫັ້ນແຫຼະເນາະ. ໂດຍ ແມ່ນ. ແຕ່ວ່າໃນນາມຕາງໜ້າກໍທັງພໍ່ຊ່າງນີ້ແຫຼະ ສ່ວນຫຼາຍກໍສອງຄົນນີ້ແຫຼະ ມາພູດຄຸຍກັນກ່ອນນະພີ່ນ້ອງ. ເອົາ ສະເນາະ ມີແຕ່ວ່າ ລະມີຫຍັງເພີ່ມເຕີມ ເຮົາຊິໂທຫາເດີພໍ່ເດີ. ໂດຍ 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 ໂດຍ. ເອົາ ຂອບມຸກຂອບໃຈນຳບັນດາພໍ່ທັງສອງນຳຫຼາຍໆເນາະ ທີ່ເສຍສະຫຼະເວລາມາພູດມາຄຸຍ ແລ້ວກໍມາເບິ່ງນຳກັນພີ່ນ້ອງເອີຍເນາະ. ໄປ ບັດນີ້ເຮົາດຽວໄປຕໍ່ກັນທາງພໍ່ຕູ້ບັດນີ້ເນາະ ຊື້ມຸ້ງກັບໝອນ ອັນນ່າ ກັບສາດມາໃຫ້ລາວພີ່ນ້ອງເນາະ. ແລ້ວກໍລໍລຸ້ນເບິ່ງກ່ອງປິດສະໜາຈາກທາງພີ່ນ້ອງຢູ່ດົງພະບາງເນາະ ຢູ່ທາງລາວເຮົານີ້ແຫຼະພີ່ນ້ອງ. ເພິ່ນຝາກເຄື່ອງມາໃຫ້ທາງລາວ ດຽວເບິ່ງນຳກັນວ່າຮອດແລ້ວບໍ່ ຈັ່ງໃດ ບໍ່ເຊີງຊິຕິດຕາມເບິ່ງ. ແລ້ວກໍທາງພີ່ນ້ອງຝັ່ງໄທ ທາງແມ່ປ້ານີ້ເພິ່ນຝາກມາສອງສາມກ່ອງ ສີ່ກ່ອງນະ ຄັນຊິເວົ້າກໍ ປາໂທ້ ເສື້ອຜ້ານີ້ບໍ່ຕ້ອງຫ່ວງເລີຍ ຕອນນີ້ກຳລັງນັ້ນຢູ່ພີ່ນ້ອງເອີຍເນາະ. ເອົ້າຢູ່ ແຕ່ວ່າຮ້ອນເນາະ ຄືຊິຮ້ອນໆ ມັນຍັງ ຕົກຕໍ່ອີກແລ້ວ ເນາະ. ເອົາ ຊັ້ນເດີພໍ່ເດີ ເອົາ ຂອບມຸກຂອບໃຈຫຼາຍໆພໍ່ເດີ. ໂດຍ ເອົາລະ ໂຕນີ້ກະຄຸຍລາຄາກັນກ່ອນ ຖ້າວ່າງົບຫຍັງມາພໍ ກະແມ່ນວ່າ ຖ້າພໍ່ເພິ່ນວ່າງກະແມ່ນພ້ອມມາເລີຍລະ ອັນນີ້ກະເນາະ. ໂດຍ ນຳສະເໜີນຳກັນກ່ອນຫັ້ນນະເນາະ. ໄປແຫຼະເນາະ ນັ່ງໄປນັ່ງມາ ບັດຄືວ່າເຈັບທ້ອງບາດນີ້. ໃສປະຕູຫ້ອງນ້ຳຢູ່ໃສ? ບໍ່ມີ. ຮະ? ບໍ່ມີ. ຫ້ອງນ້ຳເຈົ້າເຂົ້າຢູ່ໃສແຕ່ເກົ່ານະ? ມີແຕ່ເພິ່ນນະຊິມາກ່ອນ. ໂດຍພໍ່ ຂອບໃຈຫຼາຍໆພໍ່. ໂດຍ ໂດຍ ໂດຍ. ເອົາລະເນາະ ມີຫຍັງຈັ່ງໃດດຽວເຮົາໂທຫາ. ໂອ້ ພີ່ນ້ອງ ທ້ອງບັດຄຸຍມາບາດນີ້ ແລ່ນລົງປ່າພຸ້ນໄດ້ບໍ່ປະຕູ? ໄດ້ ໄດ້ຢູ່ປ່ານີ້. ໄດ້ບໍ່? ບໍ່ແລ້ວ ຢູ່ດ້ວຍຊຸດພຸ້ນແຫຼະເນາະ. ໄດ້. ເຈັບທ້ອງບາດນີ້ພີ່ນ້ອງເອີຍ. ໂດຍ ໂດຍ ເອົາ ດຽວຈັກໜ້ອຍ ດຽວຈັ່ງໄປຕໍ່ກັນຢູ່ກະຕູບເດີ. ໂດຍ. ດຽວມັນບໍ່ມີຫ້ອງນ້ຳພີ່ນ້ອງ ຈຳເປັນແລ້ວບາດນີ້. ໂອ້ ບໍ່ໄຫວແລ້ວນີ້ພີ່ນ້ອງເນາະ ຍຸງຊິໃສ່ລອຍຕູດແລ້ວບາດນີ້. ປະຕູໄປນັ່ງຖ້າຢູ່ຮົ່ມຢູ່ກະຕູບພຸ້ນເດີ. ໂດຍ. ດຽວເຮົາມາເດີ. ໂດຍ. ເອົາ ພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີເນາະ. ເບິ່ງພີ້ກ່ອນ ເບິ່ງສວນນີ້ກ່ອນພີ່ນ້ອງເອີຍ. ທາງສວນນີ້ກະ ນີ້ລະ ດຽວນັ້ນກະຊິຊື້ຫຼັກມາຝັງກ່ອນ ຝັງໄວ້ ຫຼັກແລ່ນ ຫຼັກປູນເນາະ. ນີ້ກັດກິ່ງອອກໄປ ແປນແລ້ວພີ່ນ້ອງ. ກົກກ້ວຍ ແຕ່ວ່າກົກກ້ວຍໝາກແກ່ນີ້ບໍ່ມີເນາະ. ກົກໝາກດິນຟ້ານີ້ ມື້ນັ້ນຄືວ່າເຫັນຢູ່ພີ່ນ້ອງ ມາມື້ນີ້ເຂົາເຈົ້າສົງໄສລຶກເອົາແລ້ວນີ້ເນາະ. ປາກ້ວຍພີ່ນ້ອງ. ເອົ້າ ພີ່ນ້ອງເອີຍເນາະ ຂໍພັກເບຣກກ່ອນເດີ ຂໍອະນຸຍາດນຳຫຼາຍໆ ພີ່ນ້ອງເນາະ. ໂອ້ຍ ຍຸງກໍຫຼາຍໂພດ. ໂອ້ຍ ເອົາ ຂໍອະນຸຍາດນຳເດີພີ່ນ້ອງເດີເນາະ. ເກືອບບໍ່ລອດພີ່ນ້ອງເອີຍ ປ້າ ຫວຸດຫວິດ. ດີແຕ່ວ່າມີປ່າກ້ວຍເປັນທີ່ເພິ່ງ ເກືອບບໍ່ລອດ. ໄປ ດຽວໄປຕໍ່ກັນເນາະ ບັດນີ້ພູດຄຸຍກັບທາງພໍ່ຕູ້ເນາະ ລາວຊິນອນເຝົ້າຢູ່ນີ້ບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນເນາະ. ແຕ່ວ່າຕອນນີ້ນີ້ບໍ່ໄດ້ມີຫຍັງນະພີ່ນ້ອງເອີຍ ມີແຕ່ເສົາເນາະ ຄັນຊິເວົ້າກະ. ໄປ ນັ້ນລະ. ເຫັດປວກພີ່ນ້ອງເອີຍ ເຫັດປວກຫຍັງຄືມີຫຼອກດຽວບາດນີ້. ເອີ ເນາະ ອອກຫຼາຍແລ້ວກໍໄຄຢູ່ນີ້. ພີ່ນ້ອງເອີຍ ເຫັດປວກ. ພີ່ນ້ອງເອີຍ ເອົາ ດຽວເບິ່ງກ່ອນ. ເອົາ ປັດກວາດເດີເນາະ. ໂອ້ ລາວເຮັດຫຍັງນະ ເຮັດໄມ້ກວາດບໍ່ນະ? ແມ່ນຫຍັງລູກ ຂາຍຫຍັງນະ? ໝາກສາລີ. ເອີ ຖົງເທົ່າໃດ? 20 ຖົງ 20. ໂອ້ຍ ໝາກສາລີເຈົ້າເອງບໍ່? ເອົາແປັບໜຶ່ງໃສ່ພີ່ນ້ອງເນາະ ເຮົາອັນນ່າຖ່າຍບໍ່ໄດ້ເດ້ພີ່ນ້ອງເນາະ ທາງນ້ອງໆເພິ່ນມາຂາຍໝາກສາລີ. ໂອ້ຍເນາະ ເອົາແປັບໜຶ່ງ. ໂອ້ຍ ນ້ອຍເນາະ ທາງນ້ອງນ້ອຍ ນ້ອງນ້ອຍນີ້ແຫຼະ ຄັນຊິເວົ້າກັນເນາະ. ນີ້ ຖົງລະ 20 ພັນ ກໍເລີຍໃຫ້ 50 ພັນ ພີ່ນ້ອງ ໄປແບ່ງກັນ. ແຕ່ວ່າເຮົາຖ່າຍຄລິບບໍ່ໄດ້ເນາະ ເພາະວ່າດຽວອັນນີ້ພີ່ນ້ອງເອີຍ. ໂອ້ ເອົາ ພໍ່ຕູ້ເອົາຜ້າຫົ່ມມາໄວ້ພີ້ ເອົາມາລຽງໝ່ອງກາງໆນີ້ ລຽງໆ ບໍ່ ນີ້ເອົາມາທາງຕາໜ້າພີ້. ໂອເຄ ລຽງໄວ້ຕາໜ້ານີ້. ເອົາ ຫັ້ນແຫຼະ. ໂອເຄ ພີ່ນ້ອງເອີຍ ກະເບິ່ງນຳກັນບາດນີ້ເນາະ. ທາງອັນນ່າ ນ້ອງຄຳດີກະຍັງອັນນີ້ຢູ່ພີ່ນ້ອງ ຍັງປະກອບປະຄອງໃຊ້ໄມ້ກັນທ້າວຫັ້ນແຫຼະເນາະ ຄັນຊິເວົ້າກະ. ເອົາ ຫຍັບໄປພຸ້ນ ປະຕູເຈົ້ານະ ຫຍັບໄປໃກ້ໆນ້ອງຄຳດີຫັ້ນ. ອອກມາແຕ່ປ່າບັດໄດ້ໝາກສາລີບາດນີ້ພີ່ນ້ອງເອີຍ. ເອົາ ອັນນີ້ເປັນເຄື່ອງນອນອັນນີ້ເດີ. ໂດຍ. ເຄື່ອງຫົ່ມເຄື່ອງນອນ. ພໍແລ້ວລະ ພໍແລ້ວ ພໍແລ້ວ ພາກັນເມືອບາດນີ້ໄປ. ໄປ. ພາກັນເມືອບາດນີ້ເດີ. ຂາຍໝາກສາລີຖົງລະ 20 ພີ່ນ້ອງ ກໍເລີຍຊື້ຊ່ອຍ ແລະໃຫ້ເພິ່ນ 50 ພັນກີບເລີຍ. ເນາະ ເອົາ ເບິ່ງກ່ອນປະຕູ. ທາງນ້ອງຄຳດີກໍຍັງຢຽດແຂ້ງແບບນີ້ໄດ້ເນາະຫຼະເນາະ ຍັງພັບຂໍ້ບໍ່ໄດ້ເນາະ. ເອົາ ອັນນັ້ນ ສະບາຍດີທັງພີ່ນ້ອງກ່ອນ. ສະບາຍດີ. ສະບາຍດີເດີ. ໂອເຄ ເອົາ ກະຍິ້ມນຳແດ່ເດີຫຼ້າເດີ. ໂດຍ. ເວລາອອກກ້ອງຍິ້ມນຳແດ່ເດີ. ໂດຍ. ເວລາຜູ້ເບິ່ງຜູ້ຊົມ ຄືອ້າຍມາຫານີ້ ອ້າຍຈັ່ງຊິມີກຳລັງໃຈເດີ. ໂດຍ. ຍິ້ມເບິ່ງຢູ່ຫາປະຕູເຈົ້ານະ. ໂດຍ. ຍິ້ມແດ່ເດີ ຍິ້ມ. ຫັ້ນແຫຼະ ຍິ້ມເດີ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ກະ ເອົາ ກະຖືວ່າຮຽບຮ້ອຍອັນນີ້ນະເນາະ. ໂດຍ. ຍັງບໍ່ທັນໄດ້ມານອນ ຖ້າບັດມານອນກໍຈັ່ງເອົາຜ້າບັດມາ ໂດຍ. ປິດກັ້ນເດີ. ໂດຍ. ຜ້າບັດເຮົາຊື້ມາໃຫ້ມື້ວານນີ້ກໍດູແລກ່ອນພີ່ນ້ອງ ເພາະວ່າມານອນກໍຄືວ່ານະ ຍັງບໍ່ທັນໄດ້ມີອີ່ຫຍັງຕ່າງໆເນາະ ຖ້າມີໄມ້ມີຫຍັງເຮົາຈັ່ງມານອນເຝົ້າເນາະ. ໂດຍ. ແຕ່ວ່າມື້ນີ້ ເອົາ ຊື້ໂຕນີ້ມາໃຫ້ກະກຽມໄວ້ເດີ. ໂດຍ. ໄວ້ມັນຈະມານອນເຝົ້າຢູ່ນີ້ກະບໍ່ໃຫ້ພ້າວແກະເດີ. ໂດຍ. ເອົາມາໄວ້ ເປັນໝອນສີ່ໜ່ວຍກັບເສື່ອນີ້ ສາດນີ້ຂະໜາດໃຫຍ່ພີ່ນ້ອງ ລະມຸ້ງນີ້ກໍປະມານ ອັນນ່າ 8 ຟຸດເນາະ. ເບິດໄປ 500,000 ປາຍ ອັນນີ້ກໍພີ່ນ້ອງເນາະ. ໂດຍ. ເບິດໃຫ້ 500,000 ປາຍ ເກືອບ 500 ກວ່າບາດ ຄັນຊິເວົ້າກະ. ໂອ້ຍ ຍຸງຫຼາຍ ເຂົາເຂົ້າປ່າກິນນີ້. ປາດ ພີ່ນ້ອງ ເປັນຄັ້ງແລກ. ຖ້າຊິມອງໄປຫ້ອງນ້ຳທາງໃດກໍບໍ່ມີບາດນີ້. ບໍ່ມີ. ຮຽບຮ້ອຍ. ເອົາ ແລ້ວໝາກສາລີເອົາໄວ້ກິນຖົງໜຶ່ງເດີ. ໂດຍ. ມີຢູ່ບໍ່ໝາກສາລີຢູ່ໄຮ່? ມີ. ເປັນຫຍັງພີ່ນ້ອງເອີຍ. ເອົາໂຕນີ້ກໍໄດ້ ເອົາ ຍັງຮ້ອນໆຢູ່ເດ້ນີ້. ໂດຍ. ພີ່ນ້ອງ ມາແບ່ງກັນຄົນລະຖົງເດີ. ໂດຍ. ໂທ້ ມັນຍັງ ເຈົ້າເຮັດຫຍັງອັນນັ້ນນະ? ເຫັດພອຍ. ເຫັດພອຍ. ໂດຍ. ໂອ້ ເຮັດເອງບໍ່ນະ? ໂດຍ. ໂອ້ ໄປເອົາມາເບິ່ງຢູ່ຫາອັນໜຶ່ງຫາ. ເອົາໂຕເຈົ້າເຮັດຫາ ໂຕນັ້ນລະ ເອົາມາເບິ່ງຢູ່. ເອົາມາ ເອົາມາເພິ່ນຕຸ ພີ້ໆ ເອົາມາພີ້. ເອົາມານັ່ງພີ້ ເຈົ້າກະມານັ່ງ. ໂອ້ ໜາຄັກແທ້ນີ້ເນາະ. ໂດຍ. ປາດໂທ້ ເຮັດຂາຍບໍ່ນີ້ນະ ຫຼືວ່າເຮັດເອົາໄວ້ຝາກ? ຂາຍ. ເຮັດຂາຍ. ໂດຍ. ຂາຍນີ້ ຂາຍເທົ່າໃດນີ້ນະ ເຮັດຂາຍນະ? 40. 40 ພັນ. ໂດຍ. ໂອ້ ກໍຖືວ່າແພງຢູ່ເດ້ເນາະ 40 ພັນ. ໂດຍ. ແຕ່ວ່າມັນໜາພີ່ນ້ອງເອີຍ. ແຕ່ກ່ອນໜ້າພຸ້ນນະ ພໍ່ຕູ້ລາວກໍເຄີຍ ອັນນ່າ ຝາກບໍ່ຊຽງຢູ່ພີ່ນ້ອງເອີຍ. ຈັກເທົ່າໃດລະ ເຈົ້າໃຫ້ເຮົາຕອນນັ້ນນະ 2 ກ້ານບໍ່? ໂດຍ. ລາວເຮັດເອງພີ່ນ້ອງເອີຍ. ພໍໄດ້ກວາດນີ້ແຫຼະນີ້ ປັດກວາດນີ້ ແຕ່ວ່າມັນກໍຢາກຫຼົ່ນແຫຼະເນາະ. ໂດຍ. ແຕ່ວ່າເຮົາກໍໄຄກວ່ານັ້ນຢູ່ພີ່ນ້ອງ ລາວເຮັດເອງເບິ່ງ ສັກລາສັກຫຍັງ. ໂອ້ ຄັກໆເນາະ. ເອົາ ມັນໄປໄດ້ພີ່ນ້ອງເອີຍ. ໄປຊະເນາະ ມີແຕ່ວ່າມື້ນີ້ມານັດທາງພໍ່ຊ່າງມາພູດມາຄຸຍນຳກັນໂຕນີ້ພີ່ນ້ອງ ວຽກງານ ແຕ່ວ່າຂ້າງໜ້າຫັ້ນແຫຼະພີ່ນ້ອງເນາະ. ກໍຈັ່ງໃດກໍຝາກທາງພີ່ນ້ອງ FC ເຮົາ ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກໍຄືເຫັນກໍຄືເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ຜັກດັນ ອັນນ່າ ຄົນດຽວເນາະ ຫຼືວ່າສອງຄົນໃນຕອນນີ້ ກໍທີມງານກໍສ່ວນຫຼາຍກໍບໍ່ໄດ້ຄ່ອຍເຂົ້າມາ ມັນກໍເລີຍທຳໃຫ້ການນີ້ມັນກໍເລີຍຍາກໆແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົານັ້ນ ມາຫຍັງນະ? ນອນເລີຍລຳປາ ມັນແອດຖອນ. ເອົາແນວໃດ? ເອົາ ແລ້ວກໍຝາກອັນນ່າ ດຽວລະ ອັນເງິນທອນບໍ່ນັ້ນນະ? ໂດຍ. ອັນແບ່ງກັນກັບນ້ອງນ້ຳໜຶ່ງກໍໄດ້ຄົນລະ 5,000 ລູກ. ທີ່ວ່າໃຫ້ 50 ແລ້ວກໍເຈົ້າທອນມາ 10 ພັນເນາະ. ໂດຍ. ເອົາແບ່ງກັນເດີ. ຫັ້ນແຫຼະພີ່ນ້ອງເນາະ ກໍໄດ້ກໍຝາກພີ່ຝາກນ້ອງ FC ເຮົານຳກັນເດີ. ບັດນີ້ພີ່ນ້ອງ ຖືວ່າເປັນອີກເຄສໜຶ່ງເນາະ ອັນນີ້ກໍເບິ່ງແຍງນຳກັນແຫຼະພີ່ນ້ອງເນາະ. ໂດຍ. ເຄສຕອນນີ້ກໍແລ້ວແຕ່ເສົາ ແລ້ວກໍງົບກໍນຳບໍ່ຊຽງກໍມີຢູ່ 19 ລ້ານກີບເນາະ ກໍຍັງເຮັດຫຍັງຍັງບໍ່ໄດ້ ແລ້ວກໍນຳໝໍບຸນວັດປ່ານີ້ມີຢູ່ 8 ລ້ານເນາະ. ໂດຍ. ແຕ່ວ່າທາງໝໍບຸນນີ້ວ່າຊິລໍສົມທົບຢ່າງອື່ນກໍບໍ່ຮູ້ອັນນີ້ພີ່ນ້ອງເນາະ. ແຕ່ວ່າຫຼັກໆເລີຍກໍຖ້າວ່າພາກຝົນເຊົາໂອເຄຈັ່ງໃດກໍຢາກນຳໄມ້ຫັ້ນແຫຼະພີ່ນ້ອງ ມາມອບແລ້ວມາສົ່ງໄວ້ ມາໜີບໄວ້ກ່ອນເນາະ. ໂດຍ. ໃຫ້ປະຕູດອນນັ່ງເຝົ້ານະພີ່ນ້ອງ ເຮົາກໍຢາກໃຫ້ມັນເປັນຂັ້ນຕອນ ເຮົາກໍຢາກເຫັນເຄື່ອງຂອງຫັ້ນແຫຼະເນາະ. ໂດຍ. ອັນນີ້ມີແຕ່ວ່າຂອງທາງພະອາຈານເດີ ຂອງທາງ ໂດຍ ອາຈານພີ່ນ້ອງທີ່ໄດ້ຊ່ອຍ ອັນນ່າ ນີ້ແຫຼະເນາະ ຄັນຊິເວົ້າກະ ງົບນີ້ກະໂຕບນີ້ພີ່ນ້ອງເອີຍເນາະ ຫຼືວ່າເຮືອນນ້ອຍໂຕນີ້ ສ່ຳທີ່ເຮົາເຫັນນີ້ ອັນນີ້ບໍ່ໄດ້ລວມກັບເສົາເນາະ. ໂດຍ. ເສົານີ້ຕັດອອກໄປ ເສົານີ້ເປັນຂອງທາງພໍ່ຕູ້ທີ່ເດືອນນັ້ນ ທີ່ເຮົາຊື້ເຂົ້າມາເບິດເລີຍ. ໂດຍ. ເບິດເກືອບ 20,000 ປາຍ. ໂດຍ. ເນາະ ທັງຄ່າສ້າງ ທັງຄ່າຫຍັງຕ່າງໆ ແມ່ນເບິດເລີຍຫັ້ນແຫຼະພີ່ນ້ອງເນາະ. ໂດຍ. ແລະກະມັນມີແຕ່ແນວແພງໆ ຄືເຮົາຮູ້ນຳກັນ ຄືເບິ່ງບິນນຳກັນຫັ້ນແຫຼະພີ່ນ້ອງເນາະ. ໜ້ອຍດຽວກໍເປັນ 4 ລ້ານ ເປັນ 10 ລ້ານເນາະ ຄັນຊິເວົ້າກະ. ມື້ນີ້ກໍມອບໂຕນີ້ມາໃຫ້ທາງພໍ່ຕູ້ເນາະ. ໂດຍ. ພໍ່ຕູ້ ຝາກຂອບມຸກຂອບໃຈທາງລຸງຕາແດ່. ຂອບໃຈເດີ. ລຸງຕາ ລຸງຕາ ຂໍໃຫ້ຢູ່ດີມີແຮງ ຂໍໃຫ້ມີແຮງ ເປັນຮົ່ມໂພຮົ່ມໄຊ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດປີ ຕະຫຼອດປີ ແລະຕະຫຼອດໄປເດີ ຕະຫຼອດໄປເດີ. ສາທຸ ສາທຸ. ເອົາແຫຼະເນາະ ກະນັ້ນແຫຼະລະພີ່ນ້ອງເນາະ ມີແຕ່ວ່າຫາກິນເຂົ້າກິນນ້ຳກ່ອນ ບັດນີ້ເນາະ ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ມີຫຍັງເພີ່ມເຕີມຈັ່ງໃດກະ ເນາະ ໃນນາມຕາງໜ້າ ໃນນາມສະພານບຸນເດີເນາະ ກໍຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງພໍ່ຕູ້ເນາະ ແລ້ວກໍທາງຜູ້ຊ່ອຍເນາະ ໂດຍທາງພະອາຈານເນາະ ຂໍໃຫ້ທາງພະອາຈານຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ພະລາໄມ ໂລກໄພໄຂ້ເຈັບເດີເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດປີ ແລະ ຕະຫຼອດໄປເດີເນາະ ສາທຸເນາະ. ແລະກະທາງຜູ້ໃຫຍ່ໃຈດີທຸກທ່ານ ທຸກຄອບຄົວ ທຸກຄົນ ທຸກເຂດເນາະ ທີ່ມີການຊ່ວຍເຫຼືອເນາະ ທີ່ໄດ້ມອບໝາຍມອບງານໃຫ້ທາງຜູ້ຊ່ວຍນີ້ເປັນສະພານບຸນໃຫ້ເນາະ ກະບໍ່ມີຫຍັງຕອບແທນບຸນຄຸນ ມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊເນາະ ຂໍໃຫ້ທາງພໍ່ລຸງ FC ເນາະ ທີ່ຮັກແພງນຳກັນເບິດສູ່ຄູ່ສູ່ຄົນເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບຫຼາຍໆ ກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າເດີພີ່ນ້ອງເດີເນາະ ຮັກແພງເບິ່ງແຍງກັນຕະຫຼອດປີ ແລະ ຕະຫຼອດໄປເນາະ ສາທຸເນາະ. ບັດນີ້ເຮົາຊິໄປຫາກິນເຂົ້າກ່ອນບັດນີ້ເດີ ດຽວຊິມາຢ້ຽມຢາມໃໝ່ເນາະ ອັນນີ້ກໍເອົາມາມອບໃຫ້ ແລ້ວກໍຈັດແຈງເດີພໍ່ຕູ້ເດີ. ໂດຍ. ເອົາ ບາຍບາຍ ທັງສະບາຍດີທັງພີ່ນ້ອງກ່ອນ ຄຳດີລະ ບາຍບາຍ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເດີ. ໄປລະ ອີດອກພີ່ນ້ອງເອີຍ ອາກາດເຢັນ ນັ່ງຢູ່ນີ້ບັດນີ້ເນາະ. ໂດຍ. ຍຸງກໍບໍ່ໄດ້ມີໄດ໋ພີ່ນ້ອງເອີຍ ຄັກໄດ໋ນີ້. ໄປ ລ່ຳລາກ່ອນພີ່ນ້ອງເດີເນາະ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງມາແຈ້ງມາຄຸຍນຳກັນອີກເນາະ.